ໃນວັນທີ 19 ສິງຫາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 1 ຫ້ອງວ່າການເມືອງໄຊຈຳພອນ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂຶ້ນຢ່າງເປັນທາງການ. ໂດຍພາຍໃຕ້ການເປັນປະທານຂອງທ່ານ ກອງສີ ໄຊຍະວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກພັກພະນັກງານ, ຮອງປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ຫົວໜ້າຫ້ອງການ, ຄະນະກຳມະການປົກຄອງສາມຕາແສງ, ຄະນະກອງບັນຊາການ ປກສ, ປກສ, ກອງຮ້ອຍທະຫານຊາຍແດນ 252, 257 ແລະ ພາກສ່ວນວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານສະພາບການຜົນເດັ່ນໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານ ປກສ, ປກສ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງໃນໄລຍະຜ່ານມາ ເມືອງໄຊຈຳພອນແມ່ນມີຄວາມສະຫງົບໂດຍພື້ນຖານ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ພະນັກງານ, ສະມາຊິກພັກ ຕະຫຼອດຮອດປະຊາຊົນບັນດາເຜົ່າ ແມ່ນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ປະຕິບັດຕາມລະບຽບກົດໝາຍຂອງລັດ. ຄະນະພັກ, ຄະນະກອງບັນຊາການ ແມ່ນໄດ້ນຳພາຊີ້ນຳເຄື່ອນໄຫວປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານຂອງກະຊວງປ້ອງກັນປະເທດວາງອອກ, ໂດຍນຳໃຊ້ທ່າແຮງ ແລະ ກຳລັງເຄື່ອນໄຫວລາດຕະເວນຕາມຈຸດຫຼໍ່ແຫຼມ, ພ້ອມທັງປ້ອງກັນເວນຍາມວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ການລົງມາຢ້ຽມຢາມເຮັດວຽກຂອງການນຳຂັ້ນສູງ, ຄຸ້ມຄອງ, ກວດກາ, ຕິດຕາມຄົນຕ່າງປະເທດພັກເຊົ່າ, ເຂົ້າອອກ, ຄ້າຂາຍຢູ່ພາຍໃນເມືອງ, ປ່ຽນປຶ້ມສຳມະໂນຄົວໃໝ່ ຈຳນວນ 16 ຫົວ, ມີ 91 ຄົນ, ອອກບັດປະຈຳຕົວໄດ້ 225 ຄົນ, ລົງແກ້ໄຂບັນຫາຢາເສບຕິດ, ກັກຕົວຜູ້ຖືກຫາໄດ້ໜຶ່ງຄົນ, ພ້ອມທັງສຶກສາອົບຮົມກຸ່ມໄວໜຸ່ມ, ມົ້ວສຸມນ້ຳກະທ່ອມ, ຄໍລາເຈນ, ຢາສູບໄຟຟ້າ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ຕັ້ງໜ້າປະຕິບັດສອງໜ້າທີ່ຍຸດທະສາດ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຢ່າງຮອບດ້ານ ແລະ ສຸມໃສ່ຈັດຕັ້ງປະຕິບັດສອງວາລະແຫ່ງຊາດ, ເກົ້າຫົວຂໍ້ວິທະຍາສາດ ແລະ ການແກ້ໄຂບັນຫາສີເຖື່ອນ, ລົງເຜີຍແຜ່ເຊື່ອມຊຶມໃຫ້ພໍ່ແມ່ປະຊາຊົນໃນທົ່ວເມືອງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ຫຼັງຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຕໍ່ວຽກງານຂົງເຂດຄວາມຮັບຜິດຊອບຂອງຕົນ ໃສ່ເນື້ອໃນບົດສະຫຼຸບທິດທາງແຜນການໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງ. ມາຮອດຕອນທ້າຍຂອງກອງປະຊຸມ, ປະທານຍັງໄດ້ເນັ້ນໜັກຕໍ່ຄະນະກຳມະການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງເພີ່ມທະວີເອົາໃຈໃສ່ຕໍ່ວຽກງານແກ້ໄຂບັນຫາສີເຖື່ອນ ເປັນຕົ້ນແມ່ນ ຄົນເຖື່ອນ, ອາວຸດເຖື່ອນ, ລົດເຖື່ອນ ແລະ ຄ້າຂາຍເຖື່ອນ, ແກ້ໄຂບັນຫາການມົ້ວສຸມຂອງໄວໜຸ່ມ, ນ້ຳກະທ່ອມ, ຄໍລາເຈນ, ຢາສູບໄຟຟ້າ, ສືບຕໍ່ລົງເຄື່ອນໄຫວສ້າງບ້ານປ້ອມໝັ້ນ, ສູ້ຮົບ, ຕິດລຽນ ໃຫ້ນັບມື້ນັບເພີ່ມຂຶ້ນ, ເຂັ້ມງວດໃນການແກ້ໄຂບັນຫາການຂຸດຄົ້ນແຮ່ທາດທີ່ບໍ່ຖືກຕ້ອງຕາມລະບຽບຫຼັກການ, ການລັກລອບຕັດໄມ້ ແລະ ເອົາໃຈໃສ່ປ້ອງກັນເວນຍາມໃນວັນສຳຄັນຕ່າງໆຂອງພັກ, ໃຫ້ສັງຄົມມີຄວາມສະຫງົບປອດໄພ, ຮັບປະກັນໃຫ້ເຖິງ 100 ສ່ວນ 100.